ສະບາຍເລີຍ ຍົງມາແຕ່ແຮມເນາະ ແຕ່ງເມືອແຕ່ງກາຍ ມາຣີວິວເນາະ ດິນມູນດິນມັງ ທີ່ຫາມາດ້ວຍເຫື່ອດ້ວຍແຮງຕົວເອງ ຈຶ່ກ ມີແຕ່ຊິຖ່າຍເປັນຄລິບເລີຍທີ່ນັ້ນເນາະ ປະກາດຂາຍ ເປັນຈັ່ງໃດເນາະ. ອັນນີ້ກໍຈະເປັນໂຊນເຮືອນ ບ່ອນຕັ້ງເຮືອນເກົ່ານ້ອຍ ເຮືອນນ້ອຍຢູ່ເນາະ. ອອກໄປພຸ້ນກໍຈະເປັນທາງເຂົ້າມາ ທາງເຂົ້າມາຈົນຮອດເສົາໄຟພຸ້ນ ແຕ່ເສົາໄຟຫັ້ນມານຳຫ້ວຍແຫຼະ. ດ້ານນີ້ຈົນຮອດຊຸມໄມ້ເນາະ 60 ປາຍແມັດ ເປັນ 70 ປາຍເນາະ ແຕ່ວ່າຢູ່ໃບຕາດິນມັນມີ 60 ປາຍ ກໍກວ້າງເຕີບຫັ້ນແຫຼະ. ຈົນຮອດຊຸມໄມ້ເນາະ ແລ້ວກໍລົງໄປພຸ້ນ ເອົາລົງໄປພຸ້ນແຫຼະ. ອັນນີ້ຈະເປັນດ້ານຫຼັງເນາະ ທາງຫຼັງຂອງດິນ ແຕ່ຊຸມໄມ້ລົງໄປພຸ້ນ. ລົງໄປພຸ້ນແຫຼະ ນີ້ ທາງຫຼັງອອກໄປທາງໜ້າມັນກໍກວ້າງເຕີບເນາະ ຖືວ່າເນາະ ລົງໄປພຸ້ນແຫຼະ ຮອດກົກໄມ້ຊຸມຮຸ່ມລຸ່ມພຸ້ນເດ້. ທາງດ້ານຫຼັງນີ້ຍາວ ຄວາມຍາວມັນ 60 ປາຍ ຄືກັບດ້ານເທິງຫັ້ນເນາະ 70 ປາຍພຸ້ນແຫຼະ ແຕ່ຢູ່ໃບຕາດິນແຕ່ 60 ປາຍເນາະ. ຈົນຮອດກົກໝາກສີດາເລີຍເນາະ ທາງດ້ານຫຼັງຂອງດິນເດ້. ຫຼັງຂອງດິນ ຂຶ້ນໄປເດ້ ຈົນຮອດຊຸມໄມ້ເນາະ. ແລ້ວກໍມາທາງດ້ານລຸ່ມເນາະ ດິນມັນຈະເປັນດິນແບບລັກສະນະຮຸກຄາງໝູເນາະ. ຖ້າວ່າມາເບິ່ງຕົວຈິງກໍກວ້າງເຕີບ ກວ້າງ ເອົາເມຍນ້ອຍກໍໄດ້ສາມສີ່ຄົນເນາະ ເອົາມາຕັດສ້າງເຮືອນກໍໄດ້. ອັນນີ້ຈະເປັນດ້ານທາງເບື້ອງລຸ່ມເນາະ ແຈນີ້ ຂຶ້ນໄປພຸ້ນລະ ຈົນຮອດເສົາໄຟບ່ອນທາງເຂົ້າຄືກັນ. ເສຍທີ່ແຕ່ທາງເຂົ້າເນາະ ດິນນີ້ເນາະ. ເຈົ້າຜູ້ໃດມາຊື້ກໍບໍ່ຜິດຫວັງເນາະ ເບ້ຍໄມ້ເບ້ຍຫຍັງເຮົາປູກຄົບແຫຼະ ທຸກຢ່າງນະ. ຄົບຈົບເບ້ຍໄມ້ ຜູ້ໃດມາຊື້ກໍຂາຍໝາກໄມ້ປີໜຶ່ງກໍໄດ້ທຶນຄືນແລ້ວ. ທາງດ້ານທາງລຸ່ມນີ້ເນາະ ນີ້ຈົນຮອດເສົາໄຟ ແຕ່ວ່າທາງນີ້ຈະ 80 ປາຍແມັດເນາະ ແຕ່ວ່າຢູ່ໃບຕາດິນກໍ 70 ເປັນ 70 ປາຍ ແລະ ອັນ ແຕ່ວ່າໃບຕາດິນນີ້ຈະຢູ່ນີ້ເນາະ ຂອບໃບຕາດິນແທ້ເນາະ ແຕ່ວ່າເຮົາຊື້ ເສີມຊື້ອີກເນາະ ດິນນີ້ເນາະ ເສີມອັນ ໃຄ ຊື້ເສີມອີກປະມານ 3 ແມັດ 3 ແມັດເນາະ ອອກຈາກໃບຕາດິນໄປນະ ຍັງບໍ່ທັນໄດ້ເອົາເຂົ້າເນາະ. ເຮົາກໍຍ່າງມາທາງຟາກເບື້ອງລຸ່ມນີ້ເນາະ ດ້ານນີ້ຈະເປັນ 80 ປາຍແມັດເນາະ ຄວາມຍາວມັນເນາະ ຂຶ້ນມາພີ້ ແຕ່ວ່າຢູ່ໃບຕາດິນ 70 ປາຍ ແຕ່ວ່າທາງເຂົ້ານີ້ພໍດີ 8 ແມັດ ເພາະວ່າຕັດອອກໃຫ້ຂາຍ 2 ແມັດ ທຳອິດ 10 ແມັດເນາະ. ເສຍທີ່ແຕ່ທາງເຂົ້າເນາະ ດິນນີ້ເນາະ ນີ້ ອັນນີ້ທາງເຂົ້າ 8 ແມັດ ແຕ່ວ່າ 10 ແມັດນັ້ນແຫຼະ ຢູ່ນັ້ນ. ນີ້ ປະກາດຂາຍຈຶ່ງເກິ່ງ. ລົງໄປພຸ້ນແຫຼະ ຮອດບ່ອນແຈທາງລຸ່ມເນາະ ຟາກເບື້ອງລຸ່ມເນາະ ກໍຂຶ້ນມາ. ນີ້ຈະເປັນທາງເຂົ້າມາ ລົງມາເນາະ ລົງຈາກທາງຍາງລົງມາປະມານ 20 ປາຍ 30 ແມັດ ແລ້ວກໍເຂົ້າຂາຍ 158. ກໍຊິປະມານນີ້ເນາະ ດິນເນາະ ກໍຊິປະມານນີ້ເນາະ ດິນເນາະ ກໍຖືວ່າກວ້າງໆຫັ້ນແຫຼະ ດິນມັນເປັນດິນງາມ ດິນດີ ດິນທົ່ງເງິນ ມັນຜູ້ໃດຊື້ແລ້ວກໍຈະມີນັ້ນ ແຕ່ວ່າເຮົາບໍ່ມີເງິນເນາະ ປົກກະຕິຈະມີແຕ່ເມຍແຫຼະ ແຕ່ວ່າເມຍກໍບໍ່ໝານ ບໍ່ຢາກຢູ່ນຳປານໃດ. ຜູ້ໃດມາຊື້ກໍຍິນດີນຳເດີ ກໍໃຫ້ມາຢູ່ເຢັນເປັນສຸກຄືເຮົານີ້ແຫຼະ ເຮົາກໍຢູ່ຜູ້ດຽວສະບາຍໆ ກໍເສຍດາຍເຕັມທີ່ດິນນີ້ເນາະ ມັນປາກບໍ່ໄດ້ ຈົນປາກບໍ່ໄດ້ເລີຍ. ກວ້າງສົມຄວນ. ແມ້ແຕ່ມ້າງເຮືອນນ້ຳຕາກໍແຕກແລ້ວ ມາເສຍດິນໃຈກໍແທບຂາດເນາະ. ເອົາເປັນວ່າເຮົາຈະຈົບຄລິບໄວ້ສ່ຳນີ້ເນາະ ຖ້າວ່ານັ້ນເປັນຈັ່ງໃດເຮົາຈະໂພສໃນທາງເຟສບຸກເນາະ ແລະ ຖ້າວ່າຜູ້ໃດແລ້ວກໍສາມາດມາເບິ່ງໄດ້ ຢູ່ບ້ານນ້ຳຕົ້ມ ຄຸ້ມນາໄຄ ເມືອງແປກ ແຂວງຊຽງຂວາງ ພີ່ນ້ອງປ້ອງກົກ. ເອົາ ສະບາຍດີ.